ຂ້ອຍມາເຮືອນເຈົ້ານີ້ ອີ່ຫຍັງແຕ່ຂ້ອຍເບິ່ງກໍຂ້ອຍບໍ່ໄດ້ຢ້ານ ສານເຈົ້າຫັກກໍຂ້ອຍບໍ່ໄດ້ຢ້ານ ແຕ່ຂ້ອຍຢ້ານທີ່ສຸດນີ້ ຢູ່ເທິງຫົວເຮົານີ້ ເບິ່ງນີ້ທຸກຄົນ ໝາກພ້າວຕົກນີ້ແລ້ວເລີຍທຸກຄົນ ເຫັນບໍ່ ເຮືອນນ້ອງມີກົກໝາກພ້າວຕິດກັບສານເລີຍ ເຫັນບໍ່ທຸກຄົນ ໂອ້ຍ ພີ່ນ້ອງເອີຍ ສານຫັກ ບ່າວບຸນຕາວ່າໄດ້ຢ້ານໄດ໋ ຢ້ານທີ່ສຸດກໍຄືໝາກພ້າວຕົກໃສ່ນີ້ແລ້ວເລີຍ. ໂອ້ ທາງເຮົາແນວນັ້ນມີແນວຕອງເນາະ ໂອ້ ຕ້ອງໄດ້ມີແນວຕອງເດີທຸກຄົນເດີ ຄືບອກກະຕຸກຕັກເອົາໂລດນະ ແດກກະຕຸກລົງຫັ້ນໂລດ ຢ້ານຂີ້ເຫຍື້ອເຂົ້າ. ເອີຍ ຕະໄມ ເອີຍ ຕະໄມ ຄັນໄປແຖວຊົນເຜົ່າຕີ ແຖວເມືອງເຊໂປນທຸກຄົນ ແຖວບ້ານລູສະເລຍ ແຖວບ້ານຕະປອງນີ້ ເຂົາເວົ້າໂດຍເບີຍໄດ໋. ໂດຍຕະໄມ ເອີ ໂດຍເບີຍເຂົາເວົ້າ. ຕິດໄມ້ກະດາມເຈົ້າແລ້ວບາດນີ້. ຂໍລອງເຮັດເນາະ ໂອ້ ມາເລາະ. ຕິບເຂົ້ານະມີຢູ່ເນາະ ສອງອັນສາມອັນ ແຕ່ວ່າເຂົາອອກໃຫ້. ຄືໃສ່ຕິບນ້ອຍຫັ້ນ ມັນເຫຼືອແລ້ວກໍປະໄວ້ນີ້. ອໍ ທຸກຄົນ ຕ້ອງແບບນີ້ ປັ້ນຄັກແນ່ເນາະ. ໂອ້ຍ ໄວ້ຢູ່ເທິງນີ້ເລີຍທຸກຄົນເອີຍ ເຮັດເທິງບໍ່? ອ້າວ ກໍຄືນ້ອງຊິເຮັດກິນຕໍ່ບາດນີ້ທຸກຄົນ ນີ້. ເຮັດ ເອົາ. ເຈົ້າຊິໃສ່ຫຍັງແດ່ ເຈົ້າເຮັດກິນນີ້? ໃສ່ປາ. ເປີດຢູ່ໃດ໋. ຕັດໄວ້. ໃສ່ເລີຍ ເຄື່ອງຫອມ ໃສ່ນ້ຳຮ້ອນກ່ອນ. ເອົາອອກບ້ານ. ຜັກອັນໃດ ຜັກເອື້ອຍເຈົ້າມາແຕ່ໄຮ່ ຜັກອີ່ຫຍັງເຂົາເອີ້ນນະ? ຢ້ຽວ ຢ້ຽວ ຜັກສະກຽວ ຜັກສະກຽວ. ເອີ ອໍ ຜັກອີຄູ ຊົມແຊບໄດ໋ ຜັກອີຄູໄດ໋. ໂອ້ ທຸກຄົນ ເຮືອນນ້ອງກະປະມານສ່ຳນີ້ທຸກຄົນ ນ້ອງກະມີປາກະຕ້ອນຮັບເຮົາມາຢ້ຽມມາຢາມຄັ້ງແລກໆເລີຍທຸກຄົນ. ສ່ວນຫຼາຍເຂດຊົນນະບົດເຂົາເຈົ້າເຮັດກິນບ່ອນດັງໄຟຄືແບບນີ້ທຸກຄົນ ສ່ວນຫຼາຍເຂົາເຈົ້າກໍບໍ່ໄດ້ໃຊ້ເຕົາເດ້. ອັນນີ້ກໍຄືເຂົາເຈົ້າກໍເອົາຟືນແບບນີ້ເລີຍທຸກຄົນ ບໍ່ມີຖ່ານ ແຕ່ຊາວລາວເຂດນີ້ສຸດຍອດ. ອັນນີ້ໝາກອີ່ຫຍັງອັນນີ້ນະ ພາສາບ້ານເຈົ້າເອີ້ນນີ້ນະ? ໝາກໂຣບ. ຮະ? ປາຍ ປາຍ ຕ້ອງປາຍ ຕ້ອງປາຍ ຕ້ອງປາຍ. ອັນນີ້ເດ້ ໝາກຊາດຢາດ. ໂອ້ຍ ຕ້ອງລະອຽດ ຕ້ອງລະອຽດ ລະອຽດ ລະອຽດ. ເອີ ພີ່ນ້ອງເອີຍ ພາສາມັນຕ່າງເດີພີ່ນ້ອງ. ອັນນີ້ເດ້ ໝາກເຜັດນີ້ເດ້ ຕຽວ ຕຽວ ໂອ້ ຕຽວ ຕຽວເຫາະໆ ຕຽວເກົ່າໆ. ເອົາ ນ້ອງກະຊິເຮັດກິນເດີທຸກຄົນ ຕາມຕິດວິຖີຊີວິດນ້ອງມື້ນີ້. ມື້ນີ້ກະຊິພາ FC ໄດ້ຮັບຊົມວິຖີຊີວິດຊາວລາວຊົນເຜົ່າຕາອຸຍ ບໍ່ແມ່ນຊົນເຜົ່າຕາອຸຍ ທາງໝູ່ບ້ານສາວອ້ອຍສາວຈ້ອຍທຸກຄົນ. ໝູ່ບ້ານສາວອ້ອຍສາວຈ້ອຍກໍຄືເຮົາມາຫຼິ້ນມາແອ່ນຜູ້ສາວ ຄືເຂົ້າຫ້ອງໄດ້ ແຕ່ເຂດນີ້ເຂົ້າບໍ່ໄດ້ເດີທຸກຄົນເດີ. ມີແຕ່ບ່າວຕາກັບບ່າວແກ້ວ ເຂົາອະນຸຍາດຂຶ້ນເຮືອນໄດ້ທຸກຄົນ ຄົນອື່ນນີ້ຂຶ້ນບໍ່ໄດ້ເດີພີ່ນ້ອງ. ຕຳແຈ່ວເນາະ. ສ່ວນນີ້ແມ່ກໍໄປແຂກແລ້ວບໍ່ນ້ອງ? ໄປ. ໂອ້ ສະແດງວ່າກາງຄືນນີ້ເຈົ້ານອນຜູ້ດຽວບໍ່ ຈຸດນີ້ບໍ່? ນຳຫຼານ. ອໍ ມີຫຼານອີກເນາະ ນອນນຳເນາະ. ພໍດີແລ້ວສ່ຳນີ້. ບໍ່ໄດ້ໃສ່ເກືອບໍ່? ໂອ້ ໃສ່ເກືອກ່ອນ. ຊ່າງນ້ອງຄືຈີກໝົດແລ້ວນະ. ບໍ່ມີເກືອບໍ່ນ້ອງ? ມີ. ເອົາ ໃສ່ເກືອກ່ອນ. ບໍ່ໃສ່. ໃສ່ເກືອກ່ອນ. ຂ້ອຍບໍ່ເຄີຍ ຈັກວ່າແນວນີ້ແຫຼະ ຈະບອກລາວໂລດວ່າຂ້ອຍບໍ່ເຄີຍໃສ່. ອີຫຍັງ? ເກືອເບິດແລ້ວ. ເຫຼືອສ່ຳນີ້ບໍ່ນ້ອງ ເກືອບໍ່? ເຮົາລະຄິດວ່າມີບ່ອນຂາຍກະຊິຊື້ໃຫ້ນ້ອງ. ດຽວມື້ໜ້າບອມຕາມາ ບອມຕາຊື້ໃຫ້ເດີ. ຊື້ໃຫ້ຖົງໃຫຍ່ໆໂລດ. ພີ່ນ້ອງເອີຍ ນ້ອງບໍ່ມີເກືອເຮັດກິນ ແກງປາ ຕົ້ມປາ ປີ້ງນົວກະຊິເບິດ. ຊ່າງມັນກໍແຕກຢູ່ນອນນະ ພາດຈະບາດບຸນຕາ ບໍ່ຮູ້ຈັກບາດຊ່າງ. ພາດນີ້ບອມຕາບໍ່ມາເລີຍເນາະ ມື້ໜ້າເນາະ. ມາມື້ນີ້ ມື້ໜ້າມາອີກເດີພີ່ນ້ອງ ມາເລື້ອຍໆ. ເບິດແລ້ວ ເບິດແລ້ວ ຢູ່ເຮືອນພຸ້ນ. ໂອ້ຍ ເອົາ ໃສ່ຫຼາຍ. ນ້ອງໃສ່ໝາກເຜັດຫຼາຍ ເພິ່ນວ່າຖ້າໃສ່ໜ້ອຍກໍກິນບໍ່ໄດ້ເດີທຸກຄົນ ມັນຄາວ. ເພາະວ່າສູດສາວເຜົ່າຕາໂອ້ຍເກັ່ງເດີທຸກຄົນ. ແຕ່ມາມື້ນີ້ປີ້ງນົວກໍເບິດ ເກືອກໍເບິດ ແຕ່ໝາກເຜັດນີ້ນ້ອງປູກມາແຕ່ໄຮ່ບໍ່ ໝາກເຜັດນີ້ບໍ່? ແມ່ນ. ໂອ້ ພີ່ນ້ອງເອີຍ ນ້ອງບໍ່ມີເງິນມີຄຳ ລູກຄຳພາແດ່ທຸກຄົນ. ບອມຕາກໍຊິຖາມອີ່ແມ່ເພິ່ນວ່າ ຂ້ອຍບໍ່ມີຜົວເດີລູກເດີ ລູກ ຜົວເສຍແລ້ວ ຈາກໄປແລ້ວ 3 ປີທີ່ແລ້ວ ກໍເລີຍບໍ່ມີໃຜເຮັດ ຫາເງິນຫາຄຳ. ສ່ວນລູກຊາຍເອົາເມຍກໍຄືລົງເບິດແຕ່ເຮືອນແຕ່ຊານ ມີແຕ່ລູກຊາຍຫຼ້າທຸກຄົນ. ໂອ້ຍ ເຫັນແລ້ວສົງສານນ້ອງຫຼາຍ ວິຖີຊີວິດນ້ອງທຸກຄົນເລີຍ. ຂະໜາດບອມຕາມາຄັ້ງແລກໆເດ້ ເຫັນແລ້ວກະສົງສານ ສົງສານອີ່ຫຼີທຸກຄົນເລີຍ. ໄຟເຈົ້ານີ້ຕິດຄັກເລີຍເນາະ ຕິດແລ້ວບໍ່ໄດ້ດັບເລີຍເດີທຸກຄົນ. ອັນນີ້ຄືຜັກເນາະ ຈະໃສ່ກັບປາບໍ່? ຜັກອີ່ຫຍັງພາສາບ້ານເຈົ້າເອີ້ນນີ້? ຮູ້ ຮູ້ລະ ເອີ ກ່ຽວ ກ່ຽວ. ໂອ້ ອັນນີ້ບໍ່ແມ່ນຜັກບົວທຸກຄົນ ພາສາບ້ານນ້ອງເອີ້ນກ່ຽວ ພາສາບ້ານຕາເອີ້ນຜັກອີ່ຫຍັງເນາະ ບອມຕາກໍບໍ່ຈື່ແລ້ວທຸກຄົນ ພາສາບາງກອກທຸກຄົນເດ້. ອັນນີ້ກໍຄືສ່ວນຫຼາຍເຂົາເຈົ້າກໍປູກມາແຕ່ໄຮ່ ບອມຕາຖາມເອື້ອຍໄພເພິ່ນ ເພາະວ່າເອື້ອຍໄພເພິ່ນກໍເກັບມາເມືອເຮືອນເມືອຊານ ບໍ່ໄດ້ຂາຍທຸກຄົນ ກິນເອງ. ເວລາມີອາຫານກໍຕ້ອງໃສ່ແບບນີ້ພີ່ນ້ອງ ມີແຕ່ຜັກອັນນີ້ເນາະ ເຮືອນເຮົາເນາະ. ຜັກຫອມປ່າອີ່ຫຍັງກໍບໍ່ມີເດີທຸກຄົນ. ເອົາ ນ້ອງກໍຊິລ້າງກ່ອນ ຫຼັງຈາກນັ້ນນ້ອງກໍຊິໃສ່ປາເຮັດກິນ. ປາທຸກຄົນ ຂະຫຍັນຫຼາຍເລີຍນ້ອງຄົນນີ້ເດີພີ່ນ້ອງ. ຂ້ອຍມາເຮືອນເຈົ້ານີ້ ອີ່ຫຍັງແຕ່ຂ້ອຍເບິ່ງກໍຂ້ອຍບໍ່ໄດ້ຢ້ານ ຊານເຈົ້າຫັກກໍຂ້ອຍບໍ່ໄດ້ຢ້ານ ແຕ່ຂ້ອຍຢ້ານທີ່ສຸດນີ້ ຢູ່ເທິງຫົວເຮົານີ້ ເບິ່ງນີ້ທຸກຄົນ ໝາກພ້າວຕົກນີ້ແລ້ວເລີຍທຸກຄົນ. ເຫັນບໍ່ ເຮືອນນ້ອງມີກົກໝາກພ້າວຕິດກັບຊານເລີຍ ເຫັນບໍ່ທຸກຄົນ. ໂອ້ຍ ພີ່ນ້ອງເອີຍ ຊານຫັກ ບອມຕາບໍ່ໄດ້ຢ້ານໄດ໋ ຢ້ານທີ່ສຸດກໍຄືໝາກພ້າວຕົກໃສ່ນີ້ແລ້ວເລີຍ. ເອົາ ໄດ້ຢູ່ ກັນອັນໄວ້ ກັນຢູ່ກີ້ໄວ້ ດັງເກ ເວລາເຂົ້າເຮືອນນ້ອງມັນຊິມືດເດ້ທຸກຄົນ ເພາະວ່າດອກໄຟຟ້ານ້ອງມັນຂາດແລ້ວ ບໍ່ມີເງິນຢາກຊື້ ກໍເລີຍນ້ອງກໍຢູ່ມືດແບບນີ້ເດ້ທຸກຄົນເດ້. ເກັ່ງເນາະ ເຮັດກິນເນາະ ຄືຊິແຊບຫຼາຍເດ້. ຕອນນີ້ນ້ຳກໍຟົດເລີຍເນາະ. ເອົາ ເພິ່ນຊິໃສ່ປາເລີຍເດີ ປາສາມໂຕ ສາມໂຕກໍຕົກປະມານໂລໜຶ່ງເດ້ທຸກຄົນ. ນ້ອງໄດ້ປາແຕ່ເຊລະນອງເດ້ທຸກຄົນເດ້. ຕ້ອນຮັບເປັນຢ່າງດີ ມາຢ້ຽມມາຢາມມື້ນີ້ ສຸດຍອດຫຼາຍເລີຍ ສາວລາວເຂດນີ້ເດ້ທຸກຄົນ. ບໍ່ມີຜ້າບໍ່? ຜ້າໝໍ້ບໍ່ມີບໍ່ນ້ອງ? ບໍ່ມີ ບໍ່ມີ. ອູ້ ພີ່ນ້ອງ ເຮືອນນ້ອງບໍ່ມີ ເພາະວ່າເຮືອນນ້ອງກໍຄອບຄົວຍາກຈົນ. ເອີ ຜູ້ນີ້ບໍ່ນອນກັບເຈົ້າກາງຄືນຈັກໜ້ອຍນີ້ບໍ່? ບໍ່ແມ່ນ. ຜູ້ໃດ? ລາວອອກໄຮ່ແລ້ວ. ອອກໄຮ່ແລ້ວ. ໃຫຍ່ຢູ່ບໍ່? ໃຫຍ່. ເອີ ອັນນີ້ຍັງນອນກັບແມ່ເນາະນີ້ເນາະ. ນ້ອງເວົ້າວ່າບໍ່ມີຜັກ ນ້ອງກໍເລີຍເອົາໃບມະຂາມມາໃສ່ເດີທຸກຄົນ. ໃສ່ຊົມ ຊົມບ້ານເຮົາແຫຼະ. ເອີ ໃສ່ຫຼາຍກໍຊົມໃບມະຂາມແກ່. ເອີ ພໍດີແລ້ວ ພໍດີແລ້ວ ຊ່ຳນີ້ ມັນຊົມແລ້ວນ້ອງ. ຊົມຫຼາຍແລ້ວ. ມີໜໍ່ໄມ້ຊົມ ຊັ້ນໜໍ່ໄມ້ຊົມ. ບໍ່ມີເນາະ. ບໍ່ມີໜໍ່ໄມ້ຊົມ. ວ່າໜໍ່ໄມ້ວິດແລ້ວເດ້ ໜໍ່ໄມ້ຊ່ວງນີ້ເດ້ ເຮັດບໍ່ໄດ້ ເຮັດບໍ່ທັນແລ້ວ. ເປັນຕາກິນແລ້ວທຸກຄົນເບິ່ງນີ້. ໂອ້ ເອີ ໃສ່ເລີຍ. ຜັກຫຍັງ? ຜັກອີຄູ ຜັກອີຄູ ຫຼືບັດສະກ່ຽວ ບັດສະກ່ຽວ. ເອີ. ພາສາເມືອງກອງຈັກຜັກອີ່ຫຍັງກໍ ບ່າວບຸນຕັກກໍລືມແລ້ວ. ສີຂຽວຄືກັນ. ບ້ານຂ້ອຍຕາງ. ຜັກຫຍັງບ້ານເຈົ້າ? ໂອ້ຍ ຜັກອີ່ຫຍັງເນາະ ບ່າວບຸນຕັກຈົນລືມແລ້ວທຸກຄົນເອີຍ. ເອົ້າ ພາສາຕົວເອງກໍລືມລະ. ລືມ. ຄືນ້ອງຊິຊີມເບິ່ງເດີທຸກຄົນເດີ ບາດນີ້ເດີ. ຊີມແລ້ວເບິ່ງ ອີ່ຫຍັງ ອີ່ຫຍັງບໍ່ແຊບບໍ່ນົວ. ເພາະວ່າຂ້ອຍເບິ່ງເຈົ້າເຮັດກິນນີ້ແຊບຢູ່ແລ້ວ ເກັ່ງ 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 ສຸດຍອດ. ແຊບ. ແອມລຶ ພໍດີບໍ່? ໃສ່ຫຍັງ? ໃສ່ເກືອ. ເບິ່ງນ້ອງຊິໃສ່ຫຍັງ. ເດບອຍ ເອີ ເອົາ ໃສ່ອີກ ໃສ່ອີກ. ພໍເກືອ ເກືອກໍໝົດຊ້ຳບາດ. ເກືອກໍເບິດແລ້ວບັດນີ້ ແປ້ງນົວກໍໃສ່. ເອົ້າ ພໍເກືອຄືຈະໃສ່ແປ້ງນົວ. ແປ້ງນົວກໍໃສ່ຕໍ່ເພິ່ນວ່າ. ໃສ່ເບິດເລີຍ. ນ້ອງວ່າບໍ່ພໍເກືອ ເຫັນຈັບແປ້ງນົວ. ແປ້ງນົວນີ້ກໍຖົງ 10,000 ບໍ່ ຢູ່ບ້ານເຈົ້າບໍ່ນ້ອງ? 25. 25 ອັນນີ້ບໍ່? ມາແລ້ວ. 30. ໂອ້ ຕົວນ້ອຍ ນ້ອຍນີ້ 25 ບໍ່? ຖົງໃຫຍ່. ອໍ 15 ໄດ້ຢູ່ບ້ານນັ້ນ. ຄັນຢູ່ເມືອງອັນ ຖົງໃຫຍ່ 23,000 ກີບ. ໂອ້ ທຸກຄົນ ເປັນໝູ່ບ້ານ ກຳໄລແລ້ວມາພີ້ເນາະ. ເພາະວ່າໝູ່ບ້ານນ້ອງສຸດໆກັບຕົວເມືອງເນາະ. ໃສ່ເກືອຕໍ່ ເກືອກໍເບິດແລ້ວທຸກຄົນເອີຍ. ຖອກໃສ່ນ້ຳໂລດ. ເອີ ພໍດີແລ້ວ ສ່ຳນີ້ໄດ້ຢູ່. ອ້າວ ສາວຕູບ ຄືໝູ ຕົ້ມປາ ແກງປາ. ຊີມລອງເບິ່ງບັດນີ້ເປັນຈັ່ງໃດ? ໄດ້ ໄດ້ ສຸກແລ້ວບໍ່ນ້ອງ? ມັນສຸກແລ້ວເດ້. ເກືອກໍໄດ້ແຕ່ມື້ນີ້ເນາະ ມື້ອື່ນລະບໍ່ມີ ມີເກືອໃຊ້ແມ່ນບໍ່? ເອີ ບໍ່ມີ. ໂອ້ ສຸດທ້າຍມື້ນີ້ແຫຼະ ສຸດທ້າຍທີ່ເຮົາມາມື້ນີ້ແຫຼະ. ບໍ່ມີຮ້ານຈຳນັ້ນນີ້ກໍເນາະ ມີຮ້ານທີ່ຊື້ໃຫ້ນ້ອງຊິຖົງໜຶ່ງ ພໍໄດ້ຊາມກ່ອນທຸກຄົນ. ເພື່ອທີມງານເຮົາຊິມານີ້ຍັງດົນໄດ໋ນີ້. ແມ່ນ ມື້ໃດວຽກວ່າງກະຊິໄດ້ແວະຫາຫຼິ້ນກັບນ້ອງ ເພາະວ່າໝູ່ບ້ານນ້ອງກໍຄືຂ້າມເຊລະນອງເດີທຸກຄົນເອີຍ ຈາງຄາ ເຮືອບັກແດ່. ເພື່ອຊິໄດ້ເກືອຖົງໜຶ່ງກໍເປັນແສນ. ແມ່ນ. ນ້ຳມັນລົດແດ່. ເອີ ຈ້າງຄ່າເຮືອນີ້ ເຮືອແດ່ ໄປກັບແດ່ ເຮັດ ເອີ ຮ້ອນໄດ໋ ຮ້ອນໄດ໋ ຮ້ອນໄດ໋. ສະແດງວ່າແບບນີ້ນ້ອງກໍບໍ່ກ້າຈັບຄືກັນເນາະ. ຮ້ອນຄືກັນ. ຄັນໝໍ້ນີ້ເວລາ ມີຂອງດີ ໜຶ້ງເຂົ້ານີ້ນ້ອງຈັບເລີຍທຸກຄົນ. ເອົາ ສຸກແລ້ວ ນ້ອງໃສ່ແຕ່ໃບມະຂາມ ມັນກໍແຊບແລ້ວທຸກຄົນ ເພາະວ່າຄົນງາມເຮັດກິນມັນເກັ່ງໆ ພີ່ນ້ອງ ສຸດຍອດ. ພໍ ຢ່າຕັກຫຼາຍ ພໍກ່ອນ ພໍກ່ອນ ຕັກນ້ຳມັນໃສ່ ພໍກ່ອນ ໃສ່ນ້ຳ ເອີ ແບບນັ້ນ ເອີ ແບບນັ້ນ. ນີ້ ສາວລາວເຂດນີ້ ເວລາແຂກມາຢ້ຽມມາຢາມ ນ້ອງກໍເອົານ້ຳລ້າງມືເດີທຸກຄົນ. ອັນນີ້ມຸງມັນຂາດເດ້. ນ້ຳລ້າງມືບໍ່? ແມ່ນ. ເອີ ເປັນຈັ່ງໃດເນາະສາວຕູບ ສຸກແລ້ວບໍ່ນ້ອງ? ສຸກແລ້ວ. ສຸກແລ້ວ. ປ້າ ທຸກຄົນ ມີອາຫານແຊບໆເດີ. ເອົາ ເອີ້ນ FC ເດີ ພາສາຕາໂອ້ຍແປວ່າຈັ່ງໃດ ກິນເຂົ້ານຳກັນ. ຈະໂດຍເດີ. ຈະໂດຍເດີ ກໍຄືກິນເຂົ້ານຳກັນ. ໂອ້ ອາກາ ເຈົ້າເອີ້ນອາກາບໍ່ ເປັນຫຍັງ? ອາກາຫຼືເສຍ? ເສຍ. ເສຍ ເສຍຄືປາເດີທຸກຄົນ. ມາ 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 ພີ່ນ້ອງມາ ກິນເຂົ້ານຳກັນເດີ ກິນນຳເຂົ້ານຳສາວງາມ. ເອົາມາທຸກຄົນມາ ກິນເຂົ້ານຳກັນທຸກຄົນເລີຍ ເພາະວ່າມາເຂດຊົນນະບົດ ສາວລາວເຂດນີ້ ເວລາເຮົາບໍ່ກິນກໍບໍ່ໄດ້ ມັນເປັນຕາມປະເພນີຮີດ 12 ຂອງ 14 ຊົນເຜົ່າຕາໂອ້ຍ ກໍຄືກັບຊົນເຜົ່າມັງກອນທຸກຄົນ. ເຮົາກໍຕ້ອງມາກິນກ່ອນພີ່ນ້ອງ ແລ້ວກໍມາຈ້ຳ ຄັນບໍ່ກິນກໍຄືຕ້ອງຈ້ຳພີ່ນ້ອງ ຕ້ອງຟາຍກ່ອນເດ້ ມັນເປັນຕາມປະເພນີພີ່ນ້ອງ. ເຮັດກິນແຊບ ເວລາຜົວແພງໃດ ເອີ ຜົວແພງອີ່ຫຼີແຫຼະ ເຮັດກິນແຊບນີ້. ເບິ່ງ ລອງເບິ່ງ ເຮັດ ເອົາ ບໍ່ຕາຊິ ມາ ມາ ມາ. ໂອ້ ແຊບ ແຊບ. ນີ້ ເຫັນບໍ່ ບ້ອງຕາຍັງວ່າແຊບ. ກະເບິ່ງຜົວແພງບໍ່ຊ່ຳນີ້? ແພງແນ່ນອນ ແພງແນ່ນອນ. ສຸດຍອດ. ມາ ມາ ເອົາ ຈະດຸຍ ກິນໄໝ? ສາວຕູບ ລອງເລີຍ ລອງເບິ່ງນຳກັນ. ສາວຕູບບໍ່? ໂຕະ ສາວໂຕະເນາະ. ໂຕະຕັ້ງກະດານດຳ. ເອີ ສາວໂຕະ ທຸກຄົນ. ຫຼັງຈາກກິນເຂົ້າກິນນ້ຳ ມາເຂດຊົນນະບົດຊົນເຜົ່າຕາໂອ້ຍ ສິ່ງທີ່ປະບໍ່ໄດ້ປະເພນີກໍຄືໝາກນ້ຳເຕົ້າ ພາສາບ້ານຂ້ອຍເອີ້ນເດີອະລວຍ. ກິນແລ້ວສົດຊື່ນເຢັນສະບາຍທຸກຄົນ ຕິດໃຈແນ່ນອນ. ນີ້ທຸກຄົນ. ສຸດຍອດ ແອມລຶ ອະລ່ອຍມາກ. ເອີ ເອົາເລີຍ. ນີ້ ຫຼັງຈາກກິນເຂົ້າກິນນ້ຳແລ້ວ ນ້ອງກະ ເອົາໄວ້ບັດນີ້ ເອົາໄວ້ ມັນເປັນຕາມປະເພນີເດີທຸກຄົນ. ບາງຄົນກະດ່າວ່າເຮົາຫຼາຍ ວ່າໄປກິນເຂົ້າໃນເຂດຊົນນະບົດ ບໍ່ແມ່ນທຸກຄົນ ມັນເປັນຕາມປະເພນີບ້ານເຮົາເດີທຸກຄົນເດີ. ທຸກຄົນ ຫຼັງຈາກກິນເຂົ້າແລ້ວກໍນ້ອງຊິໄປຕັກນ້ຳເດີບັດນີ້ເດີ. ໂອ້ຍ ຂະຫຍັນຫຼາຍເນາະ ສາວໂຕະເນາະ. ດຸອີ່ຫຼີໄດ໋. ໝາກນ້ຳເຕົ້ານ້ອງກະຊິມາຖອກໄວ້ ເພາະທ ຖ້າເວລານ້ຳກິນບໍ່ເບິດ ກໍຄືຕ້ອງຖອກຈຸດນີ້ບໍ່ນ້ອງ? ອໍ ມື້ໜຶ່ງມີສອງເທື່ອໄປຕັກເນາະ ຕອນເຊົ້າກໍໄປຕັກ ຕອນແລງກໍໄປຕັກ. ໂອ້ຍ ທຸກຄົນ ຂະຫຍັນເດີພີ່ນ້ອງ. ດຸນີ້ເດີທຸກຄົນເດີ ສາວຊົນເຜົ່າຕາໂອ້ຍ ດຸ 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 ເພາະກ້ວຍໆເດ້. ທາງໃດນະສາວໂຕະ ທາງໃດ? ໄກບໍ່? ໄກບໍ່ນ້ອງ? ອໍ ອ້າວ ຊິພາ FC ໄດ້ຮັບຊົມ ຕາມຕິດວິຖີຊີວິດຊາວລາວ ບັນຍາກາດຍາມແລງໆເດີທຸກຄົນເອີຍ. ປ້າ ບອມຕານຳຜູ້ສາວຈົນນຳບໍ່ທັນ ໄວຂະໜາດແລ້ວທຸກຄົນ. ເອົາ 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 ຊິນຳກ່ອນທຸກຄົນ. ຢູ່ເບື້ອງນີ້ ຢູ່ເບື້ອງນັ້ນ ຢູ່ເບື້ອງນີ້. ປ້າ ສາວໂຕະ ເວລາເຈົ້າຍ່າງເວັດເມຍຕະຫຼອດບໍ່? ໂອ້ ຄັນຖ້າເຈົ້າເອົາຜົວມື້ໜ້ານີ້ ຜົວນຳບໍ່ທັນເດ້. ເບິ່ງທຸກຄົນ ນ້ອງກໍຊິຕັກນ້ຳເດ້ທຸກຄົນ ຍາມແລງໆເດ້ພີ່ນ້ອງ. ຫຼັງຈາກນ້ອງໜຶ້ງເຂົ້າເປົ່າໄຟເຮັດກິນ ໂອ້ຍ ເກັ່ງຫຼາຍທຸກຄົນເອີຍ. ແຕ່ເຮືອນຊານບ້ານຊ່ອງນ້ອງເປັນຄອບຄົວຍາກຈົນ ແຕ່ນ້ອງສູ້ຊີວິດເດ້ທຸກຄົນ. ໃຊ້ໝູ່ຈະເອົາໄປຕັກຄົນດຽວມື້ນີ້? ແມ່ນ ບໍ່ມີໝູ່ ບໍ່ມີໝູ່ ໝູ່ໄປໝົດແລ້ວ. ນ້ຳເຕົ້າສາມໜ່ວຍ ຕຸກສາມ ແມ່ນບໍ່? ໂອ້ ນ້ຳເຕົ້າສາມໜ່ວຍ ຕຸກສາມໜ່ວຍ ສະແດງວ່າຊິໃສ່ແບບໃດບັດນີ້? ເບິ່ງເສັ້ນທາງ ເບິ່ງເຂົາເຈົ້າໄປເອົານ້ຳທຸກຄົນເລີຍ. ບອມຕາກະຊິພາ FC ຫ້ວຍຫຍັງຕອນນັ້ນນະ? ເຂົາເອີ້ນຫ້ວຍຫຍັງ? ບ່ອນເຈົ້າຊິໄປເອົານ້ຳນີ້ ຫ້ວຍນ້ຳອາລາ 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 ກໍຄືເດີອາລາບໍ່? ເດີໂຕມາລາ. ເອົາ ບອມຕາຊິແປໄດ້ພາສາຕາໂອ້ຍເດີພີ່ນ້ອງ. ຖ້າຜູ້ໃດຢາກຈີບສາວລາວເຜົ່າຕາໂອ້ຍ ກໍສາມາດຕິດຕໍ່ທາງຂ້ອຍໄດ້ເດີ ຂ້ອຍຊິເປັນພໍ່ສື່ໃຫ້. ບ່າວບຸນຕາຊິເປັນຜູ້ແປອີກ. ແມ່ນ ເບິ່ງເສັ້ນທາງເນາະ ໄປຕັກນ້ຳ ໄປອາບນ້ຳ ກໍຄືເສັ້ນທາງນີ້ເດີທຸກຄົນ. ເຈົ້າຄືບໍ່ແຕ່ງຫາບໃຫ້ບ່າວບຸນຕາຫາບນຳອີກ ຫາບໜຶ່ງ? ໂອ້ ມີໄມ້ຄານເນາະ. ຄັນມີຂ້ອຍຊິຫາບຊ່ອຍ. ເຄີຍຫາບນ້ຳຊ່ອຍຜູ້ສາວໄດ໋ ຢູ່ບ້ານປໍ ບ້ານປໍໂຄກ ແມ່ນບໍ່? ປໍບໍ່? ປໍໂຄກ. ໂອ້ ໄກເຕີບເລີຍທຸກຄົນ ເພື່ອຊິໄດ້ນ້ຳກິນກໍບໍ່ແມ່ນເລື່ອງງ່າຍໆເດີພີ່ນ້ອງ. ຕ້ອງສູ້ຊີວິດອີ່ຫຼີເດີທຸກຄົນເອີຍ ຄັນບໍ່ສູ້ກໍບໍ່ມີນ້ຳກິນໄດ໋ພີ່ນ້ອງ. ຕ້ອງໄປແບບນີ້ ເບິ່ງເສັ້ນທາງ ເບິ່ງເຂົາເຈົ້າໄປເອົານ້ຳ ຈົນເປັນຮ່ອງເລີຍທຸກຄົນເອີຍ ເຫັນບໍ່? ໂອ້ຍ ພີ່ນ້ອງເອີຍ ຄັນໜ້າຝົນນີ້ໄປບໍ່ໄດ້ເດ້ພີ່ນ້ອງ. ຫ້ວຍນີ້ບໍ່ນ້ອງ? ເອີ ນ້ຳຍາມນີ້ກໍແຫ້ງ. ໂອ້ ເອົາມາຕອນຍາມໜ້າແລ້ງນີ້ ນ້ຳນີ້ບໍ່ໄດ້ມີເດ້ດອນນີ້ໄດ໋. ເອົາເດີ ພະລາດເດີ. ໂອ້ ພີ່ນ້ອງເອີຍ ໄປ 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 ໄປ. ເພື່ອຊິຮອດບ່ອນນ້ຳນ້ອງໄປເອົາ ບໍ່ແມ່ນເລື່ອງງ່າຍໆເດີທຸກຄົນ. ໂອ້ ນ້ຳນີ້ແຫຼະທຸກຄົນ ເຂົາເຈົ້າຕັກ ເຫັນບໍ່? ເອີຍ ພີ່ນ້ອງເອີຍ ເອົານ້ຳຫ້ວຍເລີຍເດີ. ໂອ້ ຕັກເອົາແນວນັ້ນ ມີແນວຕອງເນາະ. ໂອ້ ຕ້ອງໄດ້ມີແນວຕອງເດີທຸກຄົນເດີ. ຄືບອກກະຕຸກຕັກເອົາໂລດນະ ແດກກະຕຸກລົງຫັ້ນໂລດ ຢ້ານຂີ້ເຫຍື້ອເຂົ້າ. ອັນນີ້ເພື່ອບໍ່ໃຫ້ຂີ້ເຫຍື້ອເຂົ້າໃນຕຸກຫັ້ນນະທຸກຄົນນະ. ແຕ່ວ່າຫ້ວຍໂຕນີ້ຄືໃຫ້ເຫັນໄດ້ຫຼາຍໆເທື່ອແລ້ວທຸກຄົນນີ້ ຊາວບ້ານເຂົາກໍ່ຕັນໄວ້ຢູ່ນີ້ ຍາມແລ້ງມັນຈະອອກໃນທໍ່ນີ້ນີ້ ສອງທໍ່ນີ້ແຫຼະ. ບັນຍາກາດຍາມແລງໆ ແຈ່ມໆເລີຍທຸກຄົນ ສາວເຜົ່າຕາໂອ້ຍ ສາວໂຕະຄົນງາມ ເປີດໃຈ ຖ້າມີຜູ້ບ່າວຢາກລົມ ລົມໄດ້ບໍ່? ໄດ້ ໄດ້ເນາະ. ທັກສ່ວນຕົວເດີທຸກຄົນເດີ ເຟສບຸກເດີ. ປົກກະຕິນ້ອງເຕີມເນັດນີ້ເປັນເດືອນບໍ່? ຮະ? ເຕີມເປັນເດືອນບໍ່ເນັດເຈົ້າ? ຕັ້ງລາຍເດືອນບໍ່? ຈະຕັ້ງເນັດເປັນເດືອນບໍ່? ຕັ້ງຈັກມື້? ຕັ້ງສາມມື້. ຈັກພັນ? ເອີ ສາມມື້. 2,000. ຮະ? ສາມມື້ 20,000. 2,000 ເບີເງິນເດີເນາະທຸກຄົນເນາະ. ເອີຍ ນີ້ ເກັບນ້ຳຫ້ວຍບໍ່ ສາວໂຕະ? ໂອ້ ພີ່ນ້ອງເບິ່ງນີ້ ນ້ອງກະເອົານ້ຳເກິນ ໝາກຄຳເຕົ້າເດີພີ່ນ້ອງເອີຍ. ໂອ້ ເພິ່ນຊິໄດ້ທັງກິນທັງຂາຍເດີພີ່ນ້ອງ. ວິຖີຊີວິດຂອງຊົນເຜົ່າຕາໂອ້ຍເດີທຸກຄົນ. ສາວລາວຊົນເຜົ່າຕາໂອ້ຍ ເອົານ້ຳຫ້ວຍມາກິນພີ່ນ້ອງ. ອັນນີ້ສ່ວນຫຼາຍເຂົາເຈົ້າກໍມາໃສ່ ມາມັດມຸງ ແລ້ວກໍມາຕອງໄດ໋ທຸກຄົນ ເຫັນບໍ່? ເບິ່ງນ້ຳນີ້ ນ້ຳມັນອອກມາແຕ່ພຸ້ນລະພີ່ນ້ອງ ແຕ່ພູນີ້ແຫຼະພີ່ນ້ອງ. ນ້ຳຫ້ວຍນີ້ເດ້ ຫ້ວຍອາລາພີ່ນ້ອງເອີຍ. ເຂົາເຈົ້າກໍອາບນ້ຳແດ່ ຕັກນ້ຳກິນແດ່ ກໍຄືໃນໝູ່ບ້ານນີ້ທຸກຄົນ ກິນນ້ຳຫ້ວຍເດີ ສາວເຜົ່າຕາໂອ້ຍທຸກຄົນ. ຕັກມື້ເຊົ້າມື້ແລງບໍ່? ຕອນແລງກໍມາ ມື້ເຊົ້າກໍມາອີກ ມື້ໜຶ່ງສອງເທື່ອ ສອງເທື່ອເດີທຸກຄົນເດີ. ນີ້ແລ້ວແລ້ວເນາະ ຕອນນີ້ເນາະ. ເຈົ້າຊິຍໍທາງໃດ? ເຈົ້າຊິກິນນ້ຳໄປພຸ້ນບໍ່? ຂ້ອຍຊິໄປຢູ່ເບິ່ງນະ ເຈົ້າຍໍນະ. ໂອ້ ພີ່ນ້ອງເອີຍ ເຫັນແລ້ວກະບາງຄົນມາເຂດນີ້ກະກິນບໍ່ໄດ້ເດີທຸກຄົນ ນ້ຳຫ້ວຍ ບາງຄົນກະເຈັບທ້ອງເດ້. ແຕ່ໝູ່ບ້ານນີ້ເຂົາເຈົ້າກະມັນຊິນແລ້ວ ກິນນ້ຳຫ້ວຍ ກະເລີຍເຂົາເຈົ້າກະເວລາໄປເອົານ້ຳຄືເປັນນ້ຳຫ້ວຍເອົາທຸກຄົນ ໄປຕັກເດີ. ໜັກແລ້ວບາດນີ້ ໜັກແລ້ວບໍ່? ເອົາ ນ້ອງຊິກັບແລ້ວ ເບິ່ງສະພາບເສັ້ນທາງ. ບໍ່ໄດ້ມາຕັກນ້ຳ ບໍ່ໄດ້ມາອາບນ້ຳບໍ່ນີ້? ກໍປຽກເລີຍເນາະ ຊົງເຈົ້າເນາະ ສາວໂຕະ. ໂອ້ຍ ພີ່ນ້ອງເອີຍ ຊົງນ້ອງຈົນປຽກເພື່ອຊິໄດ້ນ້ຳກິນແຕ່ລະເທື່ອ. ໂອ້ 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 ເພື່ອຕາມຕິດວິຖີຊີວິດນ້ອງ ບໍ່ແມ່ນເລື່ອງງ່າຍເດີທຸກຄົນເອີຍ. ໜັກປະມານຈັກໂລ? ໄດ້ບໍ່ 30? ກວ່າຢູ່ເນາະ 20 ຊິ ຈັກໂລສາວໂຕະ? 5 ໂລ 15 ໂລ ກວ່າເອີຍ. ມາ ອ້າຍຊິຫາບຊ່ອຍ ໃຫ້ລາວຫາບ ມາ ໄປກ່ອນ ໄປກ່ອນ. ຕອນນີ້ໃຫ້ບ່າວບຸນຕາຫາບ. ເອົາ ທຸກຄົນ ມາຊ່ອຍນ້ອງກ່ອນ ຕອນນີ້ນ້ອງກໍບໍ່ໄຫວແລ້ວ. 28 ໂລ. ເປັນຈັ່ງໃດ ດີໃຈບໍ່? ມີຜູ້ບ່າວຫາບນ້ຳຊ່ອຍ. ເອົາ ດີໃຈແລ້ວທຸກຄົນ. ເອົາ ມາຫາບຊ່ອຍນ້ອງກ່ອນ. ແຕ່ລະເທື່ອບ່າວບຸນຕາ ເວລາຕາມຕິດວິຖີຊີວິດລາວ ສາວລາວ ຕ້ອງຊ່ອຍທຸກຄົນ ສົງສານພີ່ນ້ອງເອີຍ. ຊ່ອຍຕະຫຼອດບ່າວບຸນຕານີ້. ແມ່ນ ເປັນເລື່ອງຜູ້ສາວມັກ ເຂົາບໍ່ມັກຢູ່ແລ້ວ ແຕ່ບ່າວບຸນຕາກໍເຫັນເຂົາເຈົ້າກໍສົງສານທຸກຄົນ. ເຂົາເຈົ້າໃສ່ໝວກແດງ ໃສ່ແດງ ເຂົາໃສ່ເສື້ອແດງ. ເອົາ ມາຊ່ອຍນ້ອງຫາບນ້ຳເດີທຸກຄົນເອີຍ. ເຈົ້າສະບາຍແລ້ວມື້ນີ້ ຄັນລາວມາຕະຫຼອດນີ້ ເຈົ້າບໍ່ໄດ້ຫາບເລີຍນ້ຳນະ ມີແຕ່ລາວເຮັດແຫຼະ. ບ່າວບຸນຕານີ້ລາວໄປບ້ານໃດຊ່ອຍຜູ້ສາວບ້ານນັ້ນໄດ໋. ຄືແລ້ວ ຄືແທ້ ມື້ໜ້າເອົາຄົນລະຫາບ ຄືຜົວກັບເມຍເລີຍ ໄປຕັກນ້ຳນຳກັນ ເຂົາເວົ້າ. ເຈົ້າມັກບໍ່ຊ່ຳບ່າວບຸນຕານີ້? ມັກ ມັກ. ຄັນເຈົ້າຈະໄດ້ຜູ້ບ່າວນີ້ ຈະໄດ້ຜູ້ບ່າວປະມານໃດ? ອາຍຸຈັກປີ? 20 ປີຂ້ອຍກະ ເຈົ້າບໍ່ເອົາ 20 ປີນະ. ເອົາ ເອົາອີກແລ້ວ ປ່ຽນໃຈອີກແລ້ວ. ໄປທາງໃດນະເຈົ້ານະ? ຍ່າງໃຫ້ມັນທັນບ່າວບຸນຕາ ບ່າວບຸນຕາບໍ່ຈື່ເຮືອນເຈົ້າແລ້ວ. ເບິ່ງຜູ້ບ່າວນະ ໂອ້ ຍ່າງແອວອ່ອນຄັກເນາະເຈົ້າເນາະ. ຍ່າງໄວໃຫ້ມັນທັນລາວ ຍ່າງໄວໃຫ້ມັນທັນບ່າວບຸນຕາ ຍ່າງໃກ້ໆພຸ້ນ. ເກີບເຈົ້າກໍດັງອອດໆໆໆເນາະ. ແຕ່ວ່າເກີບນ້ອງກໍເສື້ອຊົງປຽກເດ້ ຊົງປຽກ. ໃສ? ໂອ້ ເຈົ້າອາບນ້ຳຢູ່ນີ້? ໃຜ? ຜູ້ສາວອີກ? ແມ່ນ. ອາບນ້ຳນີ້. ໂອ້ ບັນຊວນຜູ້ສາວ ແຕ່ຂ້ອຍບໍ່ໄດ້ບັນຊວນແລ້ວຕອນນີ້. ຂ້ອຍເມື່ອຍບໍ່? ໜັກຫຼາຍແລ້ວ. ບ່າວບຸນຕາ ມື້ໜ້າຂ້ອຍອີກຫາບນຳເຈົ້າ. ມື້ນີ້ໃຫ້ບ່າວບຸນຕາຫາບກ່ອນ. ປ່ຽນເນາະ. ປ່ຽນກັນ. ນັ້ນຢູ່ຕາລ່າງນະ ກໍມີຫາບໜຶ່ງອີກ ເຂົາກຳລັງຈະໄປຕັກນະ. ນີ້ນະ ຫາບໜຶ່ງນະ. ໃສ ໄປອີກ ເຮົາໄປນຳອີກຈັກໜ້ອຍ. ໄປນຳ. ໂອ້ ເຮົາຍ່າງແຕ່ໂຕເຮົາກໍຍັງເມື່ອຍແລ້ວ. ເອົາ ລາວວ່າລາວເອົາຂຶ້ນ ຖ້າຫ້າມນ້ຳຕົກໄດ໋. ເອົາຂຶ້ນ ເຈົ້າເອົາຂຶ້ນ ເຈົ້າເອົາຂຶ້ນ. ກຳລັງມີກາມເລີຍເດ້. ໃຫ້ລາວເອົາຂຶ້ນ. ມີກາມແລ້ວຕອນນີ້ນະ. ເອົາ ເຮັດ ໄດ້ຢູ່ບໍ່? ເອົາ. ນ້ອງເວົ້າວ່າ 15 ໂລ 28 ກິໂລເດ້ທຸກຄົນ. ຮຽບຮ້ອຍ. ໄດ້ຢູ່ ຈຳໄດ້ເຄີຍຢູ່. ເມື່ອຍບໍ່ ສາວໂຕະ? ເມື່ອຍ. ອັນນີ້ຄືສຳລັບໄວ້ໄມ້ຄານເນາະ ເວລາໄປຕັກນ້ຳກໍຄືຈັບເອົາເລີຍພີ່ນ້ອງ. ເອົາ ມື້ນີ້ກ່ອນ ອ້າຍຊິກັບແລ້ວຕອນນີ້. ມາຢາມເຈົ້າມື້ນີ້ ຂ້ອຍເບິ່ງເຮືອນຊານບ້ານຊ່ອງເຈົ້ານີ້ ໂອ້ ຍັງບໍ່ມີຫຼາຍໆເລີຍເນາະ. ເກືອກໍບໍ່ມີ ແປ້ງນົວກໍບໍ່ມີ. ໂອ້ຍ ພີ່ນ້ອງເອີຍ ຕິກເຂົ້າກໍບໍ່ມີ ຍັງຂາດຫຼາຍເລີຍ ຜ້າຫົ່ມກໍບໍ່ມີ ເພາະວ່ານ້ອງກໍເປັນລູກກຳພ້າບໍ່ນ້ອງ? ແມ່ນ. ອໍ ຕອນນີ້ພໍ່ເສຍກໍຄືນ້ອງຍັງນ້ອຍບໍ່? ອໍ ຕອນນີ້ອາຍຸ 15 16 ປີແລ້ວບໍ່? 16 16 ປີແລ້ວ. ມື້ນີ້ບໍ່ມີຫຍັງຫຼາຍເດີ ທີມງານເຮົາມາຢ້ຽມມາຢາມເຈົ້າເດີນ້ອງເດີ. ອັນນີ້ກະຂໍໃຫ້ນ້ອງຊື້ເກືອຊື້ແປ້ງນົວເດີ. ອ້າຍກະບໍ່ມີເງິນຄືກັນ ນ້ຳຈິດນ້ຳໃຈບ້ານເຮົາແບບນີ້ລະທຸກຄົນເອີຍ. ມາຢ້ຽມມາຢາມຕອນໃດສາວລາວ ເວລາເຮົາເຫັນກະຄືເຮົາກະສົງສານພີ່ນ້ອງ ກະເລີຍຂໍໃຫ້ນ້ອງຊື້ເກືອຊື້ແປ້ງນົວເນາະ. ໄດ້ຢູ່ບໍ່ ເກືອແປ້ງນົວບໍ່? ໄດ້ຢູ່ບໍ່ນ້ອງ? ໄດ້ເນາະ. ຊ່ອງເບິ່ງ ຈັບຊ່ອງເບິ່ງມານີ້ ໃຫ້ຜູ້ ດີໃຈບໍ່? ດີໃຈ. ເອົາ ມື້ນີ້ຂໍຂອບໃຈຫຼາຍເດີ ທີ່ພາອ້າຍໄດ້ຮັບຊົມ ແລ້ວກະຂໍຂອບໃຈຫຼາຍໆອີກເທື່ອໜຶ່ງ ກໍຄືນ້ອງຍໍພໍເຂົ້າໃຫ້ອ້າຍກິນ ເພາະວ່າອ້າຍມາຄັ້ງແລກໆເລີຍ ນ້ອງກໍໃຈດີ ໃຈດີເດ້ ພາໄປຕັກນ້ຳອີກ. ແມ່ນ ມື້ໜ້າອ້າຍມີເວລາວ່າງມາຢ້ຽມມາຢາມໃໝ່ໄດ້ບໍ່ນ້ອງ? ໄດ້. ໄດ້ເນາະ. ບໍ່ວ່າຈະເປັນ FC ຝັ່ງລາວຝັ່ງໄທກໍມາໄດ້ບໍ່? ໄດ້. ໄດ້ເນາະ. ຈັ່ງໃດບອມຕາກໍຊິປິດໄວ້ສ່ຳນີ້ກ່ອນເດີທຸກຄົນເດີ. ພໍໄດ້ຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊ ຝາກກົດຕິດຕາມໃຫ້ເດີພີ່ນ້ອງ ຝາກເປັນກຳລັງໃຈນ້ອງໆເຮັດຄລິບຕອນຕໍ່ໄປ ເພາະວ່າທີມງານເຮົາຊິກັບເລີຍເນາະ. ເພາະວ່າເຮົາກໍອັບເດດວິຖີຊີວິດນ້ອງ ເຫັນນ້ອງກໍລຳບາກຫຼາຍເລີຍ ເປັນລູກຄຳຟ້າຄຳຂາດອີ່ພໍ່ພີ່ນ້ອງ ເປັນຄອບຄົວຍາກຈົນ. ເອົາ ບາຍບາຍ FC ແນ່ນ້ອງ ບາຍບາຍ. ມື້ນີ້ກະໄປຢ້ຽມໄປຢາມສາວເຜົ່າໂຕະອີກເດີທຸກຄົນເອີຍ. ສ່ວນຫຼາຍກະຊາວລາວເຂດນີ້ກະເຂົາເຈົ້າເອົານ້ຳກິນກະຄືເປັນນ້ຳຫ້ວຍພີ່ນ້ອງ ບໍ່ມີນ້ຳສ້າງໃດ ບໍ່ມີນ້ຳບໍ່ທຸກຄົນ. ເຂົາເຈົ້າກະມາຕັກນ້ຳຫ້ວຍ ມີຊື່ວ່າຫ້ວຍອາລາພີ່ນ້ອງ. ກະຄືເຂົາເຈົ້າອາບແດ່ ຕັກນ້ຳກິນແດ່ພີ່ນ້ອງ. ໝູ່ບ້ານນີ້ກະຄືດຳລົງຊີວິດຕາມທຳມະຊາດ ຕາມປ່າຕາມດົງ ເປັນໝູ່ບ້ານຕິດກັບຕີນພູເຂົາ ຫຼືວ່າຫຸບເຂົາພີ່ນ້ອງ. ຈັ່ງໃດບອມຕາກະຊິອຳລາ FC ຫຼາຍໆຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ. ກໍຂໍໃຫ້ຢູ່ດີມີແຮງເດີທຸກຄົນເດີ. ມື້ນີ້ບອມຕາຊິກັບບ້ານແລ້ວທຸກຄົນເອີຍ. ຕອນນີ້ຮອດເວລາ 5 ໂມງແລງແລ້ວພີ່ນ້ອງ. ໄລຍະການເດີນທາງໝູ່ບ້ານນີ້ກໍ ໂອ້ຍ ພີ່ນ້ອງເອີຍ ໂຄດລຳບາກເລີຍ ຂ້າມນ້ຳຂ້າມເຊເດີທຸກຄົນ. ເອົ້າ ຄລິບໜ້າພົບພໍ້ກັນໃໝ່ທຸກຄົນເດີ. ຂໍກ່າວຄຳວ່າ ສະຫວັດດີຄັບຜົມ ບາຍບາຍ.